ໜ້າທີ່ສະເພາະກິດເຂົ້າຈັບກຸ່ມແກ້ງສະແກມເມີຢູ່ເຂດຕະຫຼາດຊັງຈຽງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ວັນທີ 22 ສິງຫາ 2026 ເຈົ້າໜ້າທີ່ສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ເຂົ້າຈັບຕົວກຸ່ມແກ້ງສະແກມເມີຫຼາຍຈຸດ ຢູ່ໃນເຂດຕະຫຼາດຊັງຈຽງ ເຊັ່ນ ໂຮງແຮມຊັງຈຽງຄາຢວນ, ຊັງຈຽງຊັອບປິງມໍປະຕູ 4, ຮ້ານອາຫານຊາຕົ້ນບູຮານແມ່ຂອງວຽງຈັນຊັ້ນ 5 ແລະ ອາພາດເມັນໄຄຊາ. ກັກຕົວເປົ້າໝາຍໄດ້ຈຳນວນຫຼາຍຄົນ ແລະ ຍຶດຂອງກາງໄດ້ຫຼາຍລາຍການ. ສ່ວນຂໍ້ມູນລະອຽດກຳລັງຢູ່ໃນຂັ້ນຕອນລວບລວມຂອງເຈົ້າໜ້າທີ່ ແລະ ຈະແຈ້ງໃຫ້ຊາບຕື່ມພາຍຫຼັງ.